ໃນທ້າຍອາທິດຜ່ານມາ, ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ນຳລົດມອດໄຟຈຳນວນໜຶ່ງຄັນ ມອບໃຫ້ໜ່ວຍກູ້ໄພມູນນິທິຈີນ ນະຄອນຫຼວງວຽງຈັນ 1628 ເພື່ອນຳໃຊ້ເຂົ້າໃນວຽກງານຊ່ວຍເຫຼືອຮັບໃຊ້ສັງຄົມໃນການມອດໄຟ, ໂດຍມີທ່ານພັນເອກ ກົງ ຄະນະລັງສຸກ ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ທ່ານ ອ້າງ ຫານວິຈິດ ຮອງປະທານສະມາຄົມມູນນິທິຈີນ, ທ່ານ ເລັ່ງ ສະຫວັນວາລີ ປະທານກິດຕິມະສັກສະມາຄົມມູນນິທິຈີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານພັນເອກ ກົງ ຄະນະລັງສຸກ ໄດ້ກ່າວວ່າ, ນະຄອນຫຼວງວຽງຈັນແມ່ນສູນກາງທາງດ້ານເສດຖະກິດ, ວັດທະນະທຳສັງຄົມ, ມີພົນລະເມືອງອາໄສຢູ່ຫຼາຍ, ການປຸກສ້າງອາຄານທີ່ຢູ່ອາໄສຫຼາຍ ແລະ ມີຄວາມແອອັດ. ຍ້ອນແນວນັ້ນຈຶ່ງປາສຈາກບໍ່ໄດ້ບັນຫາອັກຄີໄພທີ່ອາດເກີດຂຶ້ນ, ເຊິ່ງມັນສ້າງຄວາມເສຍຫາຍຕໍ່ສັງຄົມ, ຄອບຄົວ, ຊຸມຊົນຢ່າງຫຼວງຫຼາຍ. ໄລຍະຜ່ານມາ, ມູນນິທິຈີນໄດ້ມີສ່ວນໜຶ່ງໃນການປະກອບສ່ວນຊ່ວຍເຈົ້າໜ້າທີ່ເປັນຢ່າງດີ, ທັງດ້ານການຊ່ວຍເຫຼືອມອດໄຟ, ອຸບັດຕິເຫດຕາມທ້ອງຖະໜົນ, ສົ່ງຜູ້ບາດເຈັບສົ່ງໂຮງໝໍ ແລະ ຊ່ວຍເຫຼືອດ້ານອື່ນໆ ແລະ ສະແດງຄວາມຂອບໃຈຕໍ່ມູນນິທິຈີນ, ສະມາຄົມຈີນພົ້ນທະເລປະຈຳລາວ ທີ່ຍາມໃດກໍສະໜັບສະໜູນ ແລະ ຊ່ວຍເຫຼືອປະຊາຊົນລາວໃນການແກ້ໄຂບັນຫາອັກຄີໄພ ກໍຄືອຸບັດຕິເຫດໃນໄລຍະຜ່ານມາ. ຈາກນັ້ນ, ໃນພິທີ, ຜູ້ເຂົ້າຮ່ວມກໍໄດ້ຊົມການສະແດງການນຳໃຊ້ລົດມອດໄຟເຂົ້າມອດໄຟເມື່ອເກີດອັກຄີໄພເກີດຂຶ້ນ. ພິເສດແມ່ນໄດ້ນຳໃຊ້ເຄື່ອງມືທີ່ທັນສະໄໝປະກອບເຂົ້າໃນການມອດໄຟ ໃນເວລາເຈົ້າໜ້າທີ່ບໍ່ສາມາດເຂົ້າໄປສະຖານທີ່ເກີດເຫດໄດ້. ໃນຕອນທ້າຍກໍໄດ້ມີພິທີມອບຮັບລົດມອດໄຟຢ່າງເປັນທາງການ, ຕາງໜ້າມອບໂດຍທ່ານພັນເອກ ກົງ ຄະນະລັງສຸກ ແລະ ຕາງໜ້າຮັບໂດຍທ່ານ ອ້າງ ຫານວິຈິດ. ທ່ານ ເລັ່ງ ສະຫວັນວາລີ ໄດ້ໃຫ້ຮູ້ວ່າ, ອັນນີ້ຖືວ່າເປັນຄັນທີສາມໃນການມອບຮັບນີ້, ແຕ່ວ່າພວກເຮົານີ້ຈະໄດ້ຮັບໃຊ້ລົດຄັນນີ້ໄປເປັນຜົນປະໂຫຍດໃນການກູ້ໄພໃນອະນາຄົດຕໍ່ໄປ. ຖືວ່າຜົນງານຂອງມູນນິທິ ຫຼືວ່າໜ່ວຍກູ້ໄພ 1628 ນີ້ ໄດ້ເຮັດຫຼອນໜ້າທີ່ທຸກໆປະການ, ເຊິ່ງວ່າໃຫ້ຄວາມໄວ້ເນື້ອເຊື່ອໃຈຈາກຂັ້ນເທິງ ຈຶ່ງໄດ້ມອບໃຫ້ອີກຄັນໜຶ່ງໃຫ້ພວກເຮົາໄປດຳເນີນ. ພວກເຮົາກໍຖືເອົາໂອກາດນີ້ຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ. ພວກເຮົາ 1628 ນີ້ ໄດ້ຜ່ານການຫຼາຍສິບປີມານີ້ ໄດ້ທຳໜ້າທີ່ອັນສູງສົ່ງ ແລະ ອັນມີກຽດເຂົ້າໃນການພາລະກູ້ໄພ, ການອັກຄີໄພຕ່າງໆ, ການກຸສົນຕ່າງໆ ໄດ້ປະກອບສ່ວນຢ່າງຕັ້ງໜ້າ. ໃນປີ 2024 ມູນນິທິຈີນຊ່ວຍເຫຼືອສັງຄົມ 2,000 ກວ່າເຫດ, ເປັນຕົ້ນແມ່ນອຸບັດຕິເຫດຕາມທ້ອງຖະໜົນ, ໄຟໄໝ້ ແລະ ເຫດການອື່ນໆ, ໂດຍໄດ້ຮັບອຸປະຖຳຈາກສະມາຄົມຈີນ, ບັນດານັກທຸລະກິດຈີນທີ່ອາໄສຢູ່ລາວ. ໃນໂອກາດນີ້, ທ່ານ ໄຊປະເສີດ ຕັງສະນະ ຮອງປະທານມູນນິທິຈີນ ໄດ້ໃຫ້ຮູ້ຕື່ມວ່າ, ແຕ່ມັນກໍມາຈາກໃສ ເຮົາກໍຈະແນະນຳໃຫ້ລະອຽດໜ້ອຍໜຶ່ງ. ຫຼັກໆກໍມັນຂອງສະມາຄົມຈີນນະຄອນຫຼວງວຽງຈັນເນາະ ແລ້ວກໍມູນນິທິກໍຈະມີ 1628 ເຈົ້າ. ທີ່ຜ່ານມາແຕ່ລະປີເຮົາກໍມາ ເຖິງປີນີ້ກໍເກືອບ 10 ປີລະ ທີ່ຜ່ານມາແຕ່ລະປີກໍໄດ້ຊ່ວຍເຫຼືອສັງຄົມມະຫາສານ. ຖ້າຫາກທ່ານໃດພົບເຫັນການທີ່ເກີດຂຶ້ນໃນສັງຄົມ, ກໍສາມາດຕິດຕໍ່ຂໍຄວາມຊ່ວຍເຫຼືອໄດ້ຜ່ານທາງມູນນິທິຈີນ 1628 ເຊິ່ງຈະມີອາສາສະໝັກກຽມພ້ອມຢູ່ຕະຫຼອດ 24 ຊົ່ວໂມງ.